ານຜູ້ຊົມ, ໃນວັນທີ 24 ຕຸລາ 2025 ກົມໄປສະນີ ກະຊວງເຕັກໂນໂລຊີ ແລະ ການສື່ສານ ຈັດປາຖະກະຖາສະເຫຼີມສະຫຼອງວັນໄປສະນີໂລກຄົບຮອບ 151 ປີ 9 ຕຸລາ 1874 ຫາ 9 ຕຸລາ 2025 ພາຍໃຕ້ຄຳຂວັນ ໄປສະນີເພື່ອປວງຊົນ, ສະໜອງການບໍລິການພາຍໃນປະເທດຢ່າງທົ່ວເຖິງ ແລະ ສ້າງການເຊື່ອມໂຍງສາກົນຢ່າງມີປະສິດທິພາບ. ທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມີຄຳເຫັນວ່າ ວັນໄປສະນີໂລກຖືເປັນເຫດການທີ່ສະທ້ອນໃຫ້ເຫັນຄວາມສຳຄັນຂອງການສື່ສານ ແລະ ການເຊື່ອມໂຍງທີ່ບໍ່ມີຂອບເຂດຂອງທຸກຄົນໃນທົ່ວໂລກ, ຈາກອະດີດທີ່ມີການສົ່ງຂ່າວສານແມ່ນມີຄວາມລຳບາກ ແລະ ໃຊ້ເວລາດົນ, ແຕ່ປັດຈຸບັນດ້ວຍຄວາມຮ່ວມມືຂອງ UPU ແລະ ປະເທດສະມາຊິກກວ່າ 190 ປະເທດ ເຮັດໃຫ້ການສົ່ງຈົດໝາຍ ແລະ ພັດສະດຸລະຫວ່າງປະເທດໄດ້ກາຍເປັນສິ່ງທີ່ງ່າຍດາຍ, ວ່ອງໄວ ແລະ ປອດໄພ. ນອກຈາກນັ້ນ, ວັນໄປສະນີໂລກຍັງເປັນເວທີໃຫ້ປະເທດຕ່າງໆ ສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ບຸກຄະລາກອນໄປສະນີ ຫຼື ທີ່ເອີ້ນກັນວ່າ ບຸລຸດໄປສະນີ ທີ່ເຮັດວຽກຢ່າງທຸ່ມເທໃນການສົ່ງຂ່າວສານ ແລະ ຄວາມເຊື່ອມໂຍງໄປສູ່ທຸກຊຸມຊົນ, ບໍ່ວ່າຈະເປັນເຂດທີ່ທຸລະກັນດານ ກໍສາມາດປະຕິບັດໜ້າທີ່ໄດ້ຈົນສຳເລັດຜົນ, ເຮັດໃຫ້ວັນໄປສະນີໂລກກາຍເປັນວັນທີ່ເຮັດໃຫ້ຜູ້ຄົນໃນທົ່ວໂລກເຫັນໄດ້ຄວາມສຳຄັນຂອງການສື່ສານ ແລະ ການເຊື່ອມໂຍງທີ່ບໍ່ມີຜົນຂອບເຂດ ໃນການສ້າງຄວາມເຂົ້າໃຈ ແລະ ສັນຕິພາບໃນມະນຸດຊາດ. ແລະ ວຽກງານໃນໄປສະນີເປັນຂະແໜງບໍລິການໜຶ່ງທີ່ມີຄວາມເຕີບໃຫຍ່ຂະຫຍາຍຕົວຢ່າງວ່ອງໄວ. ໃນປີ 2016 ມີພຽງແຕ່ຫ້າບໍລິສັດ, ມີ 100 ກວ່າປ່ອງບໍລິການເທົ່ານັ້ນ, ແຕ່ປັດຈຸບັນມີເຖິງ 53 ກວ່າບໍລິສັດຈັດສົ່ງດ່ວນ ແລະ ມີເກືອບ 2,000 ປ່ອງບໍລິການແລ້ວ. ໃນນັ້ນມີທັງສາຂາບໍລິສັດແມ່ ແລະ ຕົວແທນແຟຣນໄຊ ທີ່ມີຕາໜ່າງກວມເອົາທຸກແຂວງ, ທຸກເມືອງ ໃນຂອບເຂດທົ່ວປະເທດ, ໃຫ້ບໍລິການຮັບຝາກ, ຈັດສົ່ງ ແລະ ແຈກຢາຍເຄື່ອງຝາກພາຍໃນແຂວງ, ພາຍໃນປະເທດ ແລະ ລະຫວ່າງປະເທດ. ພ້ອມກັນນີ້, ໄປສະນີຍັງເປັນຂະແໜງການໜຶ່ງທີ່ສ້າງລາຍຮັບ ແລະ ມອບພັນທະໃຫ້ແກ່ລັດຖະບານເປັນຈຳນວນຫຼາຍຕື້ກີບຕໍ່ປີ. ເຮົາສາມາດເວົ້າໄດ້ວ່າ ໄປສະນີເປັນຂະແໜງການບໍລິການໜຶ່ງທີ່ໄດ້ຊ່ວຍການພັດທະນາເສດຖະກິດສັງຄົມຂອງປະເທດເຮົາ ແລະ ເປັນຂະແໜງບໍລິການໜຶ່ງທີ່ພວກເຮົາຂາດບໍ່ໄດ້.